ມື້ນີ້ເຮົາກໍໄດ້ສັ່ງມາມ່າເຜັດຈາກປະເທດເກົາຫຼີເນາະ ນີ້ເນາະ ເຜັດຄູນສອງເນາະ. ແບບນີ້ນີ້ມັນຄືແບບທຳມະດາເນາະ ເຮົາຈະໃສ່ໝາກເຜັດດິບປະມານຫ້າໜ່ວຍ. ເຮົາໄປເບິ່ງກັນເລີຍ ໄປ. ເນາະ ໝີ່ນີ້ເຮົາກໍຊິຖິ້ມໄວ້ປະມານ 5 ນາທີເນາະ ເຮົາໄປເບິ່ງຕອນມັນແລ້ວກັນເລີຍ ໄປ. ນີ້ເນາະ ອັນນີ້ກໍຄືໝາກເຜັດທີ່ເຮົາຈະມາເບິ່ງຄວາມເຜັດເນາະ ຫ້າໜ່ວຍເນາະ ນັບໄປເລີຍເນາະ ຫ້າໜ່ວຍເນາະ. ການປາດໝາກເຜັດເນາະ ຄວນໃຊ້ຜູ້ປົກຄອງເນາະ ຖ້າໃຜອາຍຸບໍ່ເຖິງ 18 ປີເນາະ ຄວນໃຊ້ຜູ້ປົກຄອງເນາະ ເພາະວ່າມັນມີອຸປະກອນທີ່ແຫຼມຄົມເນາະ. ເຮົາໄປເບິ່ງວິທີຕັດກັນເລີຍເນາະ. ເນາະ ຫຼັງຈາກທີ່ເຮົາໄປໄດ້ຕຳໝາກເຜັດມາເນາະ ໜ້າຕາມັນອາດຈະເປັນປະມານນີ້ເນາະ. ເຄື່ອງປຸງມັນໜ້າຈະມີປະມານນີ້ເນາະ ນີ້ເນາະ. ເຮົາຈະໄປປະສົມກັນເລີຍເນາະ ຈີກນີ້ ເທລົງໄປເນາະ. ເຮົາຈະຈີກໂຕນີ້ ຈີກໂຕນີ້ເນາະ. ໂຕນີ້ກິນແຮງຫຼາຍເນາະພີ່ນ້ອງ. ໂຕນີ້ກິນແຊບດັງຫຼາຍພີ່ນ້ອງ. ຕອນນີ້ ໂອ້ຍ ພີ່ນ້ອງ ພີ່ນ້ອງເອີຍ ຄົນທາງປະເທດລາວເນາະ ຖ້າຫາກວ່າຕົວເອງແນ່ເນາະ ມາຖ້າກິນໄດ້ ມາເດີ ຄົນທາງປະເທດລາວ ຖ້າໃຜໄດ້ຮັບຊົມຄລິບນີ້ ມາຖ້າກິນໄດ້. ນີ້ເນາະ ໝາກເຜັດຫ້າໜ່ວຍ ນີ້ເນາະ ເອົາລົງໄປເລີຍເນາະ. ຕອນນີ້ກິນແຮງຫຼາຍເນາະ. ໂອ້ຍ ນີ້ເນາະ ບໍ່ໄດ້ຕົວະເນາະ ອັນນີ້ໝາກເຜັດຫ້າໜ່ວຍແທ້ໆເນາະ. ຕອນນີ້ກິນແບບແຊບດັງຫຼາຍ ນີ້ເນາະ ເຫັນບໍ່ ນີ້ເນາະ ເຮົາລອງໄປຊີມກັນເລີຍເນາະວ່າ ຫຼັງຈາກທີມງານເນາະ ໄດ້ໄປເອົາໝາກເຜັດມາ ນີ້ເນາະ ປະມານນີ້ເນາະ ຫ້າໜ່ວຍນີ້ຖືວ່າຍັງບໍ່ເຜັດພໍສົມຄວນເນາະ. ສຳລັບຂ້າພະເຈົ້າຈະກິນມັນໄປໄດ້ ແຕ່ເຮົາຕ້ອງໃສ່ໂຕນີ້ໄປເນາະ ນີ້ເນາະ ໃສ່ແທ້ໃສ່ຈິງເນາະ ຖອກລົງໄປແລ້ວ ໂອ້ຍ ກິນແຊບດັງຫຼາຍ. ຖ້າໃຜວ່າຕົວເອງແນ່ ມາຖ້າກິນໄດ້ເນາະ ມີຄົນໄປໄດ້ເນາະ. ຕອນນີ້ ໂອ້ຍ ຕອນນີ້ໂຫດຫຼາຍ ຕອນນີ້ໂຫດຫຼາຍເນາະ. ດຽວເຮົາລອງໄປຊີມກັນເລີຍເນາະ ວ່າມັນຊິຂະໜາດໃດ. ກິນແຮງຫຼາຍເນາະ ຊີມໄປເລີຍເນາະ. ເຜັດຫຼາຍ ເຜັດຫຼາຍ. ດຽວເຮົາລອງຊີມອີກຄັ້ງໜຶ່ງເນາະ. ເຜັດຫຼາຍ. ເຜັດຫຼາຍ. ດຽວເຮົາລອງໃຫ້ຕາກ້ອງມາຊີມເນາະ. ຊີມເລີຍ ຊີມເລີຍເນາະ. 1500. ນີ້ເນາະ. ແນວໃດ? ບໍ່ຮູ້ເທື່ອເນາະ ໄປຊີມເບິ່ງ. ລົດຊາດແນວໃດເນາະ? ມາແລ້ວ ສຳລັບຄລິບນີ້ເນາະ ຖ້າມັກກໍຢ່າລືມກົດໄລ ກົດ Subscribe ກົດ Subscribe ແລ້ວກໍຢ່າລືມກົດກະດິ່ງເນາະ ກົດ Subscribe ແລ້ວມັນຈະມີກະດິ່ງນ້ອຍໆເນາະ ຢ່າລືມກົດນະ. ສຳລັບມື້ນີ້ກໍບາຍບາຍ.